ແລ້ວບັດນີ້ທັງນ້ອງວ່າແນວໃດຊະ? ໄດ້ລົມກັບແມ່ຈັບເຈືອແລ້ວ ແມ່ໃຫ້ໄປຢູ່ບໍ່? ແມ່ບໍ່ໃຫ້ໄປ. ແມ່ນະບໍ່ໃຫ້ໄປບໍ່? ໂດຍ. ບໍ່ໃຫ້ໄປກໍຢ່າແຫຼະ ຂ້ອຍກໍຫາຕໍ່ແຫຼະ ຫາແຖວໆນີ້. ເຮັດແນວໃດຊັ້ນບາດນີ້ພີ່ນ້ອງ? ທາງຜູ້ແມ່ນະຢ້ານ. ໂດຍ. ມັນຢູ່ໄກໂພດວ່າຕິ? ໂດຍ. ຖ້າວ່າຢູ່ແຖວເຊໂນ ແຖວສະຫວັນນີ້ໃຫ້ໄປຢູ່ບໍ່? ຄັນຢູ່ແຖວສະຫວັນນີ້ກໍໄປລະ ແມ່ໃຫ້ເຂົາໄປລະ ມາຢູ່ວຽງຈັນ ແມ່ເຂົາບໍ່ໃຫ້ໄປ. ມັນໄກໂພດເນາະ. ໂດຍ ມັນໄກໂພດ. ແຕ່ວ່າທາງນ້ອງນີ້ ສ່ວນຕົວນ້ອງນີ້ ວຽງຈັນກໍໄປ. ໂດຍ. ຢູ່ໃສກໍໄປເນາະ. ຢູ່ໃສກໍໄປ. ໄປ ຂໍແຕ່ວ່າໃຫ້ມັນໄດ້ ໄດ້ເງິນກໍພໍ. ຂໍແຕ່ວ່າໃຫ້ມັນມີວຽກເຮັດງານທຳ. ໂດຍ. ໄດ້ເງິນພໍໄດ້ມາຊື້ເຂົ້າຊື້ນ້ຳ. ໂດຍ. ຄັນໄດ້ເງິນກໍຝາກໃຫ້ແມ່. ໂດຍ. ໃຫ້ແມ່ຊື້ເຂົ້າ. ໂດຍ. ຂ້ອຍກໍຢູ່ຕໍ່ໃນນັ້ນລະ ຂ້ອຍຢາກເຮັດນະ. ມັນຍາກ ຄິດອີ່ຕົນລູກນີ້ແຫຼະ. ໂອ້ຍເນາະ ເຮັດຈັ່ງໃດຊະ? ເອົາ ເຮົາກໍສຸດຄວາມສາມາດແຫຼະ ແມ່ເອີຍ ຈະໄປໃຫ້ ເພາະວ່າທາງນ້ອງເພິ່ນກໍໃຫຍ່ແລ້ວນີ້ ກໍນີ້ແຫຼະ ເຮັດຈັ່ງໃດຊະ? ກໍເພິ່ນກໍຫາວິທີຢູ່ ຊິວິທີຫາເງິນຫາຄຳກໍໄດ້. ອອກຢູ່ປ່ານີ້ ຈົນເຮົາໄຫ້ເຮົາຮ້ອງ ເຮົາເອີ້ນຜີແດ່. ເອີ້ນໄປເຮັດຫຍັງຜີ? ເອີ້ນຜີ ໃຫ້ຜີໄປເອົາເຮົາ ໃຫ້ມັນຕາຍໄວ. ເອົ້າ. ແລ້ວນັ້ນ ແມ່ຂ້ອຍຄິດອັນນັ້ນອີກ. ຊ່າງເວົ້າແທ້. ຕາຍແລ້ວ ເປັນຄົນນີ້ມັນລຳບາກ ລຳບາກ. ແມ່ນຫຍັງເດ້ບາດນີ້ ຖົງນັອດລາວເຫ່ຍ. ພໍ່ນ້ອງຫຼານ້ອຍເພິ່ນ ພີ່ນ້ອງເອີຍເນາະ. ເອົາ ພາບກໍຊິມືດໆແດ່ເດີພີ່ນ້ອງເດີເນາະ ສະທ້ອນແສງແດ່ໜ້ອຍໜຶ່ງ ໜ້າເພິ່ນແຮງດຳຄ້ຳຄຽດຢູ່. ໂອ້ຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ເພີ່ມເຕີມມາມື້ນີ້ ເອົາ ພໍດີທາງບ່າວຕູນຊິເຂົ້າໄປຫາທາງສາວເພັດເພິ່ນກ່ອນພີ່ນ້ອງເອີຍ ຄືຈັ່ງວ່າໄດ້ຍິນຂ່າວວ່າຢາກລົງໄປເຮັດງານຢູ່ສະຫວັນນະເຂດວ່າຊັ້ນ ແຕ່ວ່າຜູ້ເປັນແມ່ບໍ່ຢາກໃຫ້ລົງວ່າຊັ້ນ ຈັກຊິວ່າຈັ່ງໃດເນາະພີ່ນ້ອງ ກໍບໍ່ຕິເພິ່ນໄດ໋ນີ້ ທາງນ້ອງເພິ່ນກໍຢູ່ພີ້ກໍບໍ່ມີວຽກເຮັດງານທຳເນາະ ກໍມີວຽກເຮັດງານທຳນະ ກໍໄຄຢູ່ ໄຄກວ່າຢູ່ຊື່ໆຢູ່ພີ່ນ້ອງເອີຍ ໄດ້ເງິນເຂົ້າມື້ລະ 5 ມື້ລະ 10 ກໍຍັງດີກວ່າມັນບໍ່ເຂົ້າໄດ໋ເນາະ. ຖ້າວ່າຢູ່ກັນຈັ່ງຊີ້ນະ ແມ່ນຈົບເລີຍແຫຼະພີ່ນ້ອງເອີຍ. ຈັກຊິແມ່ນເຮັດຫຍັງ ຄວັນກໍລຸກກຸກກົວຢູ່ ຈັກວ່າແກງເງິນໜໍ່ໄມ້ປະຈັກເນາະ. ເອົາ ດຽວຕັ້ງບ່າວຕູນ ໂອ້ຍ ຕາຍ ຕື່ນເດ້ ຫຍັງເດ້ນີ້. ໂອ້ຍ ຕົກໃຈເບິດ ແມງຫຍັງລະພີ່ນ້ອງເອີຍ ເຫັນໄຕ່ທັງງ່ອນບ່າວຕູນລອຍໆຢູ່ມື້ກີ້ນີ້. ດຽວຊິພາພີ່ພານ້ອງເຂົ້າໄປຖາມທາງນ້ອງເພິ່ນກ່ອນ ວ່າເພິ່ນຊິໄປເຮັດວຽກຫຍັງແດ່ ເຮັດຫຍັງຢູ່ສະຫວັນນະເຂດ ເປັນແມ່ບ້ານບໍ່ ຫຼືວ່າເປັນໂຮງງານ ຫຼືວ່າເປັນງານຮ້ານອາຫານບໍ່ ຫຼືວ່າຈັ່ງໃດ ດຽວຊິຖາມເບິ່ງໄປນຳກັນພີ່ນ້ອງເອີຍ. ຄວັນກຸ້ມໆຢູ່ ໄປ ດຽວເຂົ້າໄປເບິ່ງນຳກັນເດີພີ່ນ້ອງເດີເນາະ. ໂດຍ ເຖົ້າ ຕາມນັ້ນແຫຼະ ເຮັດນີ້ ເຮັດຫຍັງດີ? ສະບາຍດີເດີ. ສະບາຍດີ. ສະບາຍດີ. ຈ້າ. ເຮັດຫຍັງຄວັນກຸ້ມຢູ່ ເຮັດກິນເຂົ້າກັບຫຍັງນັ້ນ? ແກງໜໍ່ໄມ້. ແກງກະບັງບໍ່? ໂອ້ຍ ຄັກແລ້ວຊັ້ນ ກິນເຂົ້າຍາມທ່ຽງເນາະ ນ້ອງເນາະ. ເຫື່ອໄຫຼໄຄຍ້ອຍ ທັງນ້ອງເພິ່ນກໍໄດ້. ສະບາຍດີ. ສະບາຍດີນ້ອງ ສະບາຍດີ. ໂອ້ຍ ຮ້ອນໆເດ້. ໄປຈຸໃສ່ຢູ່ໃຕ້ຕະລ່າງນີ້ເລີຍນີ້ເນາະ. ປາດໂທ້ ເບິ່ງກ່ອນນາ ຊັ້ນຈັກບາດໜຶ່ງພີ່ນ້ອງເອີຍ. ລ້າງກັນ ແດດ. ປາດ ພົດໂອຍໆຢູ່ນີ້ ຄັກແນວນີ້. ອ້າວ ຫຸ້ຍ ໃຜໄປຫາ? ໂດຍ. ທັງແມ່ບໍ? ແມ່ນີ້ແຫຼະໄປຫາ. ເຮັດຊິໄປໃສມັນກໍ ຢູ່ເຮືອນນີ້ ຢູ່ເຝົ້າເຮືອນ. ໂດຍ. ໄອ້ດາວມາໃສ່. ເອົາຊັ້ນ ຄັກແລ້ວຊັ້ນນີ້ ມີຫຍັງແດ່ໃສ່ນັ້ນນະ? ໃສ່ ຮະ? ຜັກອັນນັ້ນແຫຼະ ຊິມາ ຫຍັງເດ້ບາດນີ້. ເອົາ ທາງບ່າວຕູນກໍບໍ່ໄດ້ເຂົ້າມາດົນເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ບ່າວຕູນຊື້ຂວດມາໃຫ້ແຕ່ພຸ້ນແຫຼະ. ມາອີກຮອບນີ້ຄືຈັ່ງວ່າຊິລົງໄປເຮັດງານຢູ່ສະຫວັນນະເຂດວ່າຊັ້ນ. ເວົ້າຈັບເຈືອມື້ໃດນ້ອງ? ຮະ? ໂອ້ຍ ເຫື່ອໄຫຼຂະຍ່ອຍພີ່ນ້ອງເອີຍມື້ນີ້. ໂອ້ຍ ບໍ່ວ່າແຕ່ສາວເພັດແຫຼະອັນນີ້ ບ່າວຕູນກໍຊິຕາຍເພາະບ່າວຕູນນີ້. ໂທ້ ອ່ອນນະເດ້. ຢູ່ ເພິ່ນຢູ່ຕຶງໝ່ອງມັນຊ້ຳເນາະ. ໂທ້ ເສົາເຮືອນຊ່າງເຮັດແນວນີ້ນີ້ ບໍ່ ຄືຫ້ອງໜ້ອຍດຽວໜຶ່ງອັນນີ້. ໂອ້ຍ ຄວັນແທ້ໆ. ເຂົ້າທ່ຽງແລ້ວນີ້ເນາະ. ມາຢູ່ພີ້ດີກວ່ານີ້. ເຮີ້ຍ ເຫື່ອໄຫຼໄຄຍ່ອຍລາວກໍໄດ້. ຄັນຝົນຕົກ ຝົນຕົກເຮັດໃຫ້ກະແຕກຢູ່ບໍ່ໄດ້. ແມ່ນບໍ່? ບາດນີ້ມີແຕ່ວ່າດຽວທາງບ່າວຕູນຊິຖາມເບິ່ງກ່ອນເນາະ. ທາງນ້ອງຢາກລົງໄປເຮັດງານຫຍັງຫັ້ນນະ? ໄປສະໝັກແມ່ບ້ານ. ອໍ ໄປເປັນແມ່ບ້ານ. ໂດຍ. ຢູ່ສະຫວັນນະເຂດ. ຢູ່ວຽງຈັນ. ອໍ ຢູ່ວຽງພຸ້ນ. ໂດຍ. ເອົ້າ ບໍ່ແມ່ນສະຫວັນນະເຂດບໍ່? ບໍ່ມີ. ອໍ ມີແລ້ວມາຍົກເລີກ ຫົວໜ້າເພິ່ນນະ. ລາວເວົ້າວ່າເປັນໄຂ້ ບໍ່ໄດ້ໄປ. ເຈົ້າ. ໂດຍ. ກໍເລີຍບໍ່ໄດ້ໄປຊ້ຳ. ໂດຍ. ໝູ່ຖາມນະ ໝູ່ບອກນະ. ຕິ ຕັງເກ ໂອ້ຍ ຂ້ອຍຢາກໄປ ຢູ່ວຽງກໍໄປ ຢູ່ສະຫວັນກໍໄປ. ຂໍແຕ່ວ່າໃຫ້ມີວຽກເຮັດງານທຳ. ໂດຍ. ຖ້າວ່າຢູ່ຊີ້ບໍ່ໄດ້ໄປເຮັດໃສເນາະ. ໂດຍ. ມັນຢູ່ແຖວເຊໂປນນີ້ເດ້ສະນ້ອງ ບໍ່ມີແນ່ບໍ່? ໂອ້ຍ ເບິດຂ້ອຍໄປແລ້ວ ເບິດ ບໍ່ມີ. ບໍ່? ຂ້ອຍຫາແລ້ວ ບໍ່ມີ. ແຖວນີ້ມັນບໍ່ມີ ມັນໄດ້ຄົນ. ເຈົ້າ. ໂດຍ. ຄົນງານເພິ່ນພໍເບິດແລ້ວແຖວນີ້ເນາະ. ໂດຍ. ບັດນີ້ຢູ່ວຽງກໍຊິໄປບໍ່? ຢູ່ວຽງກໍໄດ້. ຊິໄປ ແມ່ໃຫ້ ເຂົາບໍ່ໃຫ້ໄປ. ບໍ່? ໂດຍ. ທາງແມ່ນະບໍ່ໃຫ້ໄປ. ໂດຍ ມັນໄກໂພດ. ມັນໄກໂພດ. ຈ້າງລົດກໍ ແມ່ນບໍ່? ອັນນີ້ເພິ່ນຕິດຕໍ່ມາຫາທາງນ້ອງບໍ່ ຫຼືວ່າແນວໃດ? ມັນຕິດຕໍ່ ໝູ່ຂ້ອຍຕິດຕໍ່ນະ ລາວສືບມາ ລາວໄດ້ໂທລະສັບ ລາວຕິດຕໍ່ ລາວແຊັດມານະ. ລາວແຊັດມານະ ໄດ້ບໍ່ ຄົນມາເຮັດວຽກນະ ລາວວ່າໄດ້ ລາວວ່າ. ບັດນີ້ລາວ ເພິ່ນກໍມາບອກຂ້ອຍນີ້ ຢາກເຮັດບໍ່ສາວເພັດວຽກນະ ຢູ່ວຽງ ຂ້ອຍວ່າຢາກເຮັດແຫຼະ ເງິນນະ ອາໄສກໍບໍ່ມີ ຢູ່ມີແຕ່ຢູ່ເຮືອນ. ໂດຍ. ເຂົ້າກິນກໍບໍ່ມີ ຢາກໄປແຫຼະ ລາວວ່າໄປ ຂ້ອຍກໍໄປ ແມ່ໃຫ້ຂ້ອຍບໍ່ໄດ້ໄປແຫຼະ. ແມ່ກໍຢ່າໄປເດີ ມັນໄກໂພດ. ທາງຜູ້ເປັນແມ່ນີ້ຫ້າມ. ໂດຍ. ບໍ່ຢາກໃຫ້ລູກໄປ. ໂດຍ ມັນໄກ. ເພາະວ່າມັນໄກ. ໂດຍ. ຈ້າງລົດກໍສອງຈ້າງແລ້ວນະ. ສອງຕໍ່. ໂດຍ ສອງຕໍ່ນະ. ຈ້າງຈາກນີ້ລົງໄປ ຄິວ ຄິວ ຄິວສະຫວັນນະ. ເຊໂນ. ໂດຍ ເຊໂນ. ແລ້ວກໍໄປຕໍ່ອີກ. ຈາກຄິວລົດເຊໂນໄປວຽງ. ໂດຍ ແລ້ວເພິ່ນມາຮັບລະ ຮອດລະ. ເຮົາບໍ່ຈ້າງຄິວກໍນັ່ງຍາວກໍມີຢູ່ໄດ໋ນ້ອງເອີຍ. ໂດຍ. ຂຶ້ນຢູ່ພີ້ລະມີຢູ່ໄດ໋ ຈາກເຊໂປນວຽງຈັນນີ້. ໂດຍ. ຍາວເລີຍ. ໂດຍ. ລົດມີລົດທົວເພິ່ນວິ່ງ ລົດໂດຍສານເພິ່ນນີ້. ໂດຍ. ແຕ່ເພິ່ນໃຫ້ເດືອນໜຶ່ງເທົ່າໃດບາດນີ້ນະ ໄປເປັນແມ່ບ້ານຢູ່ວຽງນະ? ເດືອນໜຶ່ງ 3 ລ້ານ ລາວເວົ້າອະ. ເດືອນໜຶ່ງນະ 3 ລ້ານ. ໂດຍ. 3 ລ້ານ. ມີຫຍັງແດ່ນະ ມີເດັກນ້ອຍນຳບໍ່? ມັນບໍ່ມີເດັກນ້ອຍນະ. ບໍ່? ໂດຍ. ຫຼືວ່າໄປດູແລຜູ້ເຖົ້ານຳບໍ່? ບໍ່ ລາວວ່າຖູເຮືອນ ແລ້ວກໍຊັກເຄື່ອງ. ໂດຍ. ເຮັດກິນແນວນັ້ນ ຊ່ຳນັ້ນພໍ. ລ້າງຖ້ວຍລ້າງໝໍ້ ປັດເຮືອນປັດຊານ. ບໍ່ ຢ້ານວ່າແບບມີໃຫ້ດູແລອັນຜູ້ສູງອາຍຸນຳແດ່ ຫຼືວ່າເອົາລູກເພິ່ນນຳແດ່ຫັ້ນນະ. ບໍ່ມີ. ບໍ່ມີເນາະ. ໂດຍ. ເພາະວ່າຖ້າວ່າມີຊຸມນີ້ຂຶ້ນມາແລ້ວ ຫຼືວ່າມີທັງຜູ້ເຖົ້າ ແລະ ເດັກນ້ອຍຕ້ອງດູແລນີ້ກະ ວຽກງານກໍຄ່ອນຂ້າງຊິວ່າຢາກໜັກຢູ່ເດ້ພີ່ນ້ອງເອີຍ. ໂດຍ. ເນາະ ຊາຍຢູ່ຝັ່ງໄທກໍເຊັ່ນດຽວກັນ. ຢູ່ສະຫວັນນະ ເພິ່ນວ່າເຮັດວຽກບ້ານພັກລະວ່າ. ໄປເປັນແມ່ບ້ານ. ໂດຍ ແມ່ບ້ານ ດູແລຄວາມສະອາດຢູ່ໂຮງແຮມເພິ່ນ. ໂດຍ. ເພິ່ນໃຫ້ເດືອນເທົ່າໃດຢູ່ສະຫວັນນີ້? ກໍຄືກັນລະ. ເດືອນໜຶ່ງສະຕັດເຂົ້າໃໝ່ນີ້ 3 ລ້ານບໍ່? ໂດຍ. ຢູ່ສະຫວັນກໍ 3 ລ້ານຄືກັນ. ຢູ່ວຽງຈັນກໍ 3 ລ້ານ. 3 ລ້ານກີບນີ້ຕົກຢູ່ປະມານ 5,000 6,000 ນີ້ແຫຼະພີ່ນ້ອງເອີຍ ເປັນເງິນໄທກໍໄດ້ ກໍບໍ່ແພງ. ໂດຍ. ເນາະ ແຕ່ກໍເຮັດຈັ່ງໃດຕິ ມັນໃຄກວ່າຢູ່ຊື່ໆເນາະນ້ອງເນາະ. ໂດຍ ເງິນໃຊ້ກໍບໍ່ມີ ເຂົ້າກິນກໍບໍ່ມີ. ຄັນບໍ່ເຮັດກໍບໍ່ມີເງິນລະ. ໂດຍ. ຈັກແລະ ແມ່ຂ້ອຍວ່າໃຫ້ຢູ່ເຮືອນນະ ເຮັດໄຮ່. ໂອ້ຍ ຊິຊ່ຳໃດເນາະ. ໂດຍ ເຮັດໄຮ່ ມີແຕ່ເຮັດໄຮ່ ບໍ່ມີເງິນ ບໍ່ມີເຂົ້າກິນ. ໄຮ່ກໍບໍ່ເຮັດລະບັດນີ້. ກໍອີ່ມທ້ອງແລ້ວຈັ່ງເຮັດໄຮ່ນະ. ບໍ່ຕິເນາະໂຕນີ້. ໂດຍ ບໍ່ຕິ. ຈັກຊິວ່າຈັ່ງໃດບາດ ແລ້ວບັດນີ້ທັງນ້ອງວ່າແນວໃດຊະ? ໄດ້ລົມກັບແມ່ຈັບເຈືອແລ້ວ ແມ່ໃຫ້ໄປຢູ່ບໍ່? ແມ່ບໍ່ໃຫ້ໄປ. ແມ່ນະບໍ່ໃຫ້ໄປບໍ່? ໂດຍ. ບໍ່ໃຫ້ໄປກໍຢ່າລະ ຂ້ອຍກໍຫາຕໍ່ລະ ຫາແຖວໆນີ້. ເຮັດແນວໃດຊັ້ນບາດນີ້ພີ່ນ້ອງ? ທາງຜູ້ແມ່ນະຢ້ານ. ໂດຍ. ມັນຢູ່ໄກໂພດວ່າຕິ. ໂດຍ. ຖ້າວ່າຢູ່ແຖວເຊໂນ ແຖວສະຫວັນນີ້ໃຫ້ໄປຢູ່ບໍ່? ຄັນຢູ່ແຖວສະຫວັນນີ້ກໍໄປລະ. ແມ່ໃຫ້ຂ້ອຍໄປລະ ມາຢູ່ວຽງຈັນ ແມ່ເຂົາບໍ່ໃຫ້ໄປ. ມັນໄກໂພດເນາະ. ໂດຍ ມັນໄກໂພດ. ແຕ່ວ່າທາງນ້ອງນີ້ ສ່ວນຕົວນ້ອງນີ້ ວຽງຈັນກໍໄປ. ໂດຍ. ຢູ່ໃສກໍໄປເນາະ. ຢູ່ໃສກໍໄປ. ໄປ ຂໍແຕ່ວ່າໃຫ້ມັນໄດ້ ໄດ້ເງິນກໍພໍ. ຂໍແຕ່ວ່າໃຫ້ມັນມີວຽກເຮັດງານທຳ. ໂດຍ. ໄດ້ເງິນພໍໄດ້ມາຊື້ເຂົ້າຊື້ນ້ຳ. ໂດຍ. ຄັນໄດ້ເງິນກໍຝາກໃຫ້ແມ່. ໂດຍ. ໃຫ້ແມ່ຊື້ເຂົ້າ. ໂດຍ. ຂ້ອຍກໍຢູ່ຕໍ່ແນວນັ້ນລະ ຂ້ອຍຢາກເຮັດນະ. ໄປຢູ່ນຳເຂົາເລີຍ. ເຮັດຈັ່ງໃດຊັ້ນບາດນີ້ພີ່ນ້ອງເອີຍ ກໍຄືຍຸຕິເລີຍບາດນີ້. ນັ້ນແຫຼະ ຂ້ອຍຍັງອຸກໃຈນະ ບໍ່ມີເງິນນັ້ນແຫຼະ ບໍ່ມີເຂົ້າກິນແດ່ ເງິນໃຊ້ແດ່ ບໍ່ມີ ຈັກກີບກໍບໍ່ມີ. ໂອ້ຍ. ມື້ນັ້ນກະເພິ່ນເງິນກໍມາຝາກກະລ້ານໜຶ່ງ ກະຊື້ເຂົ້າ ແລ້ວກະຍັງເຫຼືອ 400,000 ກະເບິດແລ້ວ. ໂດຍ. ເບິດ ຊື້ໝາກພິກ ຊື້ຫຍັງລະ ຊື້ສະບູ ຊື້ອີຫຍັງກະຂາດຢູ່ເຮືອນນີ້ແຫຼະ. ຊື້ກະເບິດ. ເກືອ ພິກ ປິງນົວ. ໂດຍ. ເພິ່ນເກັບຢູ່ໃນບ້ານໃນເມືອງແດ່. ໂດຍ. ບໍ່ພໍເນາະ. ໂດຍ. ແຕ່ລະມື້ບໍ່ໄດ້ໄປທາງໃດເນາະ. ເງິນກະລ້ານໜຶ່ງກະຍັງໝົດ ແຮ່ງກະຕິກກະ 400,000 ນະ. ມັນບໍ່ພໍດອກເນາະ. ບໍ່ພໍແຫຼະ ຄຳສ່ຳນະ ຂອງໃຊ້ຈ່າຍຄືເວົ້າແຫຼະ ໂດຍ ພີ່ນ້ອງເອີຍ ຄ່າຫົງຄ່າແຮງມັນພັດ ຄືເວົ້າຫັ້ນແຫຼະ. ໂດຍ. ຂອງກະແພງ ຄ່າແຮງກະຕ່ຳ. ໂດຍ. ໃຊ້ຄຳນີ້ບໍ່ຜິດເດ້ພີ່ນ້ອງເອີຍ ຄ່າຄອງຊີບ ມັນເບິດລະ. ແມ່ນ. ແພງເບິດ. ເຄື່ອງຂອງມັນແພງ. ໂດຍ. ຄູ່ມື້ນີ້ ຫຍັງກະຂຶ້ນເນາະ. ມັນລົດຈັກຊິວ່າຈັ່ງໃດ. ໂດຍ. ເອົາ ມີແຕ່ວ່າຄົ້ນຄວ້າເບິ່ງຢູ່ແຖວນຳໝູ່ໃກ້ນີ້ແຫຼະ ແຖວເຂດເຮົານີ້ແຫຼະ. ໂດຍ. ເນາະ. ໂດຍ. ຖ້າສົມມຸດວ່າມີຢູ່ແຖວສະຫວັນເຊໂນນີ້ໄປເນາະ. ໄປ. ທາງແມ່ເດ້ ບໍ່ແມ່? ໂດຍ. ຖ້າສົມມຸດວ່າມີວຽກຢູ່ ມີວຽກເຮັດງານທຳຢູ່ແຖວເຊໂນ ຫຼື ສະຫວັນນະເຂດເຮົານີ້ ໃຫ້ລູກສາວໄປຢູ່ບໍ່? ຄັນມີອັນສ ວນີ້ເຈີ ໄປຢູ່ ຄັນມີໝູ່ ມັນມີໝູ່ ຄັນໄປແລ້ວນີ້ໆ ລູກເອີຍ. ໄປກັບໝູ່ ແລ້ວມີໝູ່ສອນເອົາໄວ້ມັນເດ້ ແຕ່ມັນເຂົ້າໃຈ ມັນບໍ່ເຂົ້າໃຈພາສາລາວນີ້ນະ. ຢ້ານລູກລົງໄປແລ້ວແຫຼະ ຢ້ານເວົ້າພາສາລາວບໍ່ເປັນ. ໂດຍ ຢ້ານມັນບໍ່ເປັນນັ້ນ ບໍ່ເຄີຍໄປນະ ແຕ່ຢ້ານເຮັດບໍ່ໄດ້ຊິບໍ່? ນັ້ນນະ ຂ້ອຍບໍ່ໃຫ້ມັນໄປໄກ. ຄັນມີໝູ່ໄປກໍເຂົາສອນນຳມັນຈະໄດ້. ຄັນສົມມຸດວ່າເຮັດວຽກນີ້ເຮັດວຽກນັ້ນ ແນວມັນບໍ່ຮູ້ບໍ່ ກໍໝູ່ບອກ. ພໍໄດ້ອາໄສໝູ່ບອກ ສອນໂດຍແນວນັ້ນນະ. ອັນນີ້ວ່າໄປຜູ້ດຽວມັນ ຈັກແນວໃດ ຈັກແນວໃດ ຜູ້ນີ້ເຂົາກໍເຮັດແນວນີ້ ຕຳແນວນັ້ນແນວໜຶ່ງ ເຮັດຜູ້ໜຶ່ງຕຳແນວໜຶ່ງ. ແນວນັ້ນຈະບໍ່ໄດ້ເງິນ ແນວນັ້ນນະ ເຮົາຢ້ານແນວນີ້ແຫຼະ ເຂົາບໍ່ໃຫ້ໄປ. ຄົນບໍ່ຮູ້ ແຕ່ຍັງນ້ອຍກໍບໍ່ເຄີຍໄປໃສ. ໂດຍ. ອັນນີ້ກໍຂ້າມັນເປັນແມ່ຮ້າງ ແຕ່ຂ້າມັນທຸກຍາກນີ້ແຫຼະ ມັນຢາກໄປລູກເອີຍ. ແຕ່ກີ້ກໍມັນບໍ່ເຄີຍໄປໃສ ບໍ່ໄດ້ອອກໃສເລີຍ. ໄປໃສກໍບໍ່ໄດ້. ແຕ່ຍັງພໍ່ມັນກໍແຮງກະແຕກ ພໍ່ມັນແພງ ມັນກໍບໍ່ໄດ້ໄປໃສເລີຍ. ເງິນຄຳກໍຫຍັງກໍເຄື່ອງຂອງມີແຕ່ພໍ່ໝົດຊື້ໃຫ້. ມີແຕ່ພໍ່ຫາມາໃຫ້. ໂດຍ. ບັດນີ້ພໍ່ບໍ່ຢູ່ແລ້ວ ຍາກບັດນີ້ ຢູ່ຍາກ. ນັ້ນກໍວ່າ ວາສະໜາລູກເຮົານີ້ ບັດໃຫຍ່ໝົດແລ້ວກໍພໍ່ກໍໜີໄປ. ກໍວາສະໜາເຮົາ ວາສະໜາລູກນີ້ລູກເອີຍ ເຫັນມື້ກໍເຮົາຄິດຢູ່ ເຮົາໄຫ້ ນ້ຳຕາເຮົາຕົກ ຄິດທຸກ. ເຈົ້ານະ ໄຫ້ເຮັດຫຍັງເດ້ແມ່ເອີຍ? ຜູ້ດຽວນີ້. ຮະ? ເຮົາທຸກ ບໍ່ມີໃຜລ້ຽງຊ່ອຍລູກ ແນວໃດ. ໃຫ້ລ້ຽງແບບໃດແມ່? ລ້ຽງແນວນີ້ແຫຼະລູກເອີຍ ບໍ່ມີຫຍັງຄື ເພິ່ນ ມັນມີຜູ້ຊາຍຢູ່ເຮືອນໃກ້ແດ່ ຫຍັງກັບຜູ້ຊາຍ ອັນນີ້ ກັບເພິ່ນໃຫຍ່ແລ້ວເດ້. ໃຫຍ່ກໍ ກັບເພິ່ນເອົາຕົວລອດແລ້ວເດ້. ເຮົາກໍຍັງຫາຍັງບໍ່ເປັນ. ຮະ? ກໍເພິ່ນໃຫຍ່ແລ້ວເດ້ ເພິ່ນກໍນີ້ແຫຼະ ເພິ່ນກໍຕັ້ງລູກສາວກໍດີ້ນລົນຫາຢູ່ ກໍຫາເງິນຫາຄຳນີ້ແຫຼະ ກໍຢາກໄປເຮັດການເຮັດງານນີ້ແຫຼະ ກໍເພື່ອວ່າຊິເອົາເງິນນະມາໃຫ້ແມ່ໃຊ້ ໃຫ້ຊື້ເຂົ້າຊື້ນ້ຳກິນ. ລູກແນ່ ລູກກໍທຸກ ຄືຕົວຕົນ ຜົວກໍບໍ່ອີ່ຕົນມັນ ເຂົາກໍຢ່າປະ ຄືຕົວຕົນລູກ ຍ້ອນທຸກຍ້ອນຍາກ ຄິດອີ່ຕົນລູກນີ້ແຫຼະ. ໂອ້ຍເນາະ ເຮັດຈັ່ງໃດຊະ? ເອົາ ເຮົາກໍສຸດຄວາມສາມາດແຫຼະ ແມ່ເອີຍ ຈະໄປໃຫ້ ເພາະວ່າທາງນ້ອງເພິ່ນກໍໃຫຍ່ແລ້ວນີ້ ກໍນີ້ແຫຼະ ເຮັດຈັ່ງໃດຊະ? ກໍເພິ່ນກໍຫາວິທີຢູ່ ຊິວິທີຫາເງິນຫາຄຳກໍໄດ້. ມີແຕ່ວ່າອົດເອົານີ້ແຫຼະ ຢູ່ນຳລູກນຳເຕົ້ານີ້ແຫຼະ ໃຫ້ລູກເບິ່ງແຍງ. ເຫຼືອຈັກຄົນຊະ? ຖ້າສົມມຸດວ່າທາງນ້ອງເພັດເພິ່ນລົງໄປເຮັດງານນີ້ ຢູ່ນຳເຈົ້າຈັກຄົນນະ ຢູ່ໃນເຮືອນນີ້? ຍັງສີ່ ຍັງຢູ່ສີ່ຄົນ. ໂດຍ ມີຄອບມີຄົວເບິດແລ້ວ? ຍັງ ຍັງຢູ່. ຍັງນ້ອຍຢູ່ນະ. ນີ້ກໍຍັງນ້ອຍ ກໍໜຶ່ງກໍຍັງນ້ອຍ ສອງກໍທຸກຍາກແລ້ວນະ ໃຜຊິເອົາລູກເອີຍ. ເບິ່ງແຕ່ເຮືອນເບິ່ງແຕ່ຊານ ດຽວນີ້ສະໄໝດຽວນີ້ເຂົາ ຜູ້ມັກຜູ້ເອົາກໍເຂົາເບິ່ງເຮືອນເບິ່ງຊານ ກໍມີເງິນມີຄຳຈຶ່ງກໍເອົາ. ເຂົາກໍຍັງເຂົາຖາມກ່ອນວ່າໃນເຮືອນນັ້ນມັນຮັ່ງມັນມີບໍ່? ສະໄໝນີ້ມັນຕ່າງ ບໍ່ແມ່ນຄືແຕ່ເກົ່າ. ໂດຍ ເກົ່າກໍລະທຸກຍາກກໍເຂົາເອົາ ດຽວນີ້ມັນຕ່າງເລີຍລູກເອີຍ. ມີແຕ່ຫາຜູ້ມີ. ໂອ້ຍ ຫາຜູ້ມີຜູ້ຮັ່ງນັ້ນນະ. ເຮັດແນວໃດຊັ້ນ ຜູ້ລ່ຳຜູ້ລວຍຫັ້ນນະ ຄືເຮົາຜູ້ທຸກຜູ້ຍາກ ໃນເຮືອນຊິຢູ່ກໍບໍ່ມີ. ເຂົ້າກິນກໍບໍ່ມີ ດິນຊິເຮັດກໍບໍ່ມີ ແຮງກະແຕກ. ອັນນັ້ນຂ້ອຍອຸກດຽວນີ້ ຄິດຫາຫຍັງບອກຫຍັງບໍ່ຖືກເລີຍ. ແນວນັ້ນແຫຼະລູກເອີຍ ຄັນມື້ເຮົາໄຫ້ ເບິ່ງຄົນເຮົາອອກຢູ່ປ່ານີ້ ຈົນເຮົາໄຫ້ເຮົາຮ້ອງ ເຮົາເອີ້ນຜີແດ່. ເອີ້ນໄປເຮັດຫຍັງຜີ? ເອີ້ນຜີ ໃຫ້ຜີໄປເອົາເຮົາ ໃຫ້ມັນຕາຍໄວ. ເອົ້າ ແລ້ວ ແນວນັ້ນແຫຼະ ຂ້ອຍຄິດແນວນັ້ນອີກ. ຊ່າງເວົ້າແທ້. ຕາຍແລ້ວ ແລ້ວ ເປັນຄົນນີ້ມັນລຳບາກ ລຳບາກຍ້ອນທຸກຍ້ອນຍາກນີ້ລູກເອີຍ. ອອກໄປໄຮ່ອອກໄປປ່າໄປສວນແລ້ວເອີ້ນ ເອີ້ນແຫຼະ ເອີ້ນໃຫ້ຜີມາເອົາ. ຢາກຕາຍໄປໃຫ້ມັນແລ້ວຊິບໍ່? ໃຫ້ມັນຕາຍແລ້ວ. ໂອ້ຍ ຢ່າເວົ້າຈັ່ງຊັ້ນ ຜົວເຫັນວ່າກໍໄດ້ ເພື່ອຊິໄດ້ເກີດມາເປັນຄົນນີ້ກໍບໍ່ແມ່ນຂອງງ່າຍ ຂອງງ່າຍເດ້ນະ. ສູ້ນີ້ແຫຼະ ເຮັດໄດ້ຊັ້ນເນາະ. ກໍນີ້ແຫຼະ ພໍໄດ້ລູກເຕົ້ານີ້ແຫຼະເບິ່ງແຍງ. ຄ່ອຍສູ້ຄ່ອຍຊົນໄປນີ້ແຫຼະ ດີ້ນລົນຫານີ້ແຫຼະ ຢ່າໄປຄິດແນວນັ້ນແຫຼະ. ບໍ່ຄິດບາບບໍ່ລູກນີ້ນະ? ລູກທັງສີ່ຫ້າຄົນ ບັດໂຕກໍເປັນຄົນຄືໝູ່ລູກເອີຍ ເບິ່ງໝູ່ເບິ່ງຄູ່ ຕ່າງແຕ່ໝູ່ຕ່າງແຕ່ຄູ່ ເບິ່ງເຂົາ ຄືເຮົານີ້ອ້າຍນ້ອງກໍບໍ່ມີ ຄືຄິດ ຄັນເຮົາເດ້ ສົມມຸດວ່າເຮົາຮັ່ງເຮົາມີ ມີເຮືອນມີຊານ ຜູ້ໃດກໍເອີ້ນອ້າຍເອີ້ນນ້ອງ ຜູ້ໃດກໍເອີ້ນຫຼານ. ໂດຍ. ບໍ່ມີອ້າຍມີນ້ອງກໍມີ ນີ້ຄືເຮືອນນ້ອງເຮົາພໍ່ດຳນີ້. ລູກລະບ່າວຂ້ອຍນີ້ ແຕ່ກີ້ເດ້ ມັນບໍ່ມີເຮືອນມີຊານ. ນີ້ບໍ່? ນີ້ບໍ່? ໂດຍ. ເຮືອນນ້ອງນ້ຳເພິ່ນນີ້. ແຕ່ກີ້ບໍ່ມີເຮືອນຊິຢູ່ ເຮືອນກໍຫັກ. ເຮືອນເຊ. ເຮືອນກໍແພທັງເຮືອນ ເຂົາກໍຫົວຄວັນ. ໂດຍ. ເຂົາເວົ້າແນວໃດກໍຖືກ ເຂົາວ່າຂີ້ຄ້ານ ປະເດກເຂົາວ່ານີ້ ເຂົາຢາກເວົ້າຫັ້ນນະ. ໂດຍ. ບັດນີ້ມີເຮືອນມີຊານເນາະ ຜູ້ໃດກໍຢາກກິນ ຜູ້ໃດກໍຢາກຫຼິ້ນ ຜູ້ໃດກໍຢາກມາຕຸ້ມມາແອ່ນນຳ. ນັ້ນຄົນເຮົາ. ໂອ້ຍເນາະ. ນີ້ຄືກັນ ຄືເຮົາແມ່ອຸກ. ເອົາ ນ້ອງກໍບໍ່ມີ. ສູ້ເອົານີ້ແຫຼະ ເຮັດໄດ້ຊັ້ນເດີ ເປັນກຳລັງແຮງໃຈໃຫ້ເຮົາກໍໄດ້ເນາະ. ເບິ່ງໃຫ້ລູກ ລູກກໍບໍ່ມີປັນຍາຢາກຫາເງິນຫາຄຳ ລູກກໍຍັງກະເທີນ ອາໄສລູກ ອັນນັ້ນລະຂ້ອຍອຸກ. ໄປໃສກໍຄິດບໍ່ອອກເລີຍ. ຢ່າສູ່ເວົ້າຈັກເທື່ອເດີ ອອກໄປເອີ້ນໃຫ້ຜີມາເອົາ ຊິຕາຍປະລູກປະເຕົ້ານັ້ນເນາະ. ບັດລູກເຕົ້າບໍ່ຄິດແດ່ບໍ່ ພັດທັງເທື່ອເຈົ້າຕາຍໄປແລ້ວ ພັດລູກເຕົ້າຊິຢູ່ຈັ່ງໃດບາດນີ້? ບໍ່ຮູ້ໂຕນລູກບໍ່ຊະ? ຢູ່ນຳກັນນີ້ແຫຼະເຮີ້ຍ. ອີ່ຕົນແຫຼະລູກເອີຍ ນີ້ ຕາຍແລ້ວກໍແລ້ວ ຕາຍແລ້ວກໍວິດ ຕາເຮົາ. ໂອ້ຍ ວິດຢູ່ເຈົ້ານະ ຜູ້ຢູ່ນີ້ແຫຼະລຳບາກ. ລຳບາກກໍຢາກເຮົາແຫຼະ. ເວົ້າຊັ້ນກົວເຫັນວ່າກໍເນາະ ຢ່າສູ່ເວົ້າເດີບັດໜ້າເດີ. ໂອ້ຍ ຂວັນອ່ອນໄດ້ທັງຜູ້ລູກສາວນີ້ກໍໄດ້ເນາະ. ພໍແຮງແຫຼະ ຄຳວ່າເພິ່ນວ່າແນວນະເນາະນ້ອງ. ຫົວອົກຜູ້ເປັນລູກພີ້ແຫຼະ. ຊິທຸກຊິຍາກກໍຢາກໃຫ້ແມ່ຢູ່ນຳເນາະ. ແມ່ນ. ຊິໄປປະກັນແນວນັ້ນ ມັນກໍບໍ່ແມ່ນໄດ໋ເຮີ້ຍ. ໂດຍ. ເອົ້າ ມີແຕ່ວ່າຫາຊອກເບິ່ງ. ໂດຍ. ດຽວຖ້າວ່າທາງອ້າຍລົງໄປຢູ່ທາງແຖວເຊໂນ ຫຼື ສະຫວັນ ຖ້າວ່າເພິ່ນຕ້ອງການຄົນງານບໍ່ ຫຼືວ່າຮັບພະນັກງານບໍ່? ໂດຍ. ດຽວອ້າຍຊິຖາມເບິ່ງໃຫ້ເດີ. ໂດຍ. ຮ້ານອາຫານເດ້ ເຈົ້າຢາກເປັນຢູ່ບໍ່? ຢາກໄປເຮັດຢູ່ບໍ່ ງານເດັກເສີບນີ້? ຄັນໄປກັບໝູ່ກໍໄປ. ຄັນມີໝູ່ໄປຂ້ອຍກໍໄປ. ໂດຍ. ຜູ້ດຽວຂ້ອຍກໍ ຂ້ອຍບໍ່ກ້າ. ຢ້ານບໍ່ເປັນ. ຢ້ານບໍ່ເປັນ. ໂດຍ. ຢ້ານພັງເພິ່ນໝອກຊີ້ບໍ່? ໂດຍ. ສຳຄັນເດ້ນີ້ກໍໄດ້ ພີ່ນ້ອງ. ເອົາ ດຽວອ້າຍຖາມເບິ່ງໃຫ້ເດີ ບໍ່ໄດ້ເດີ. ໂດຍ. ດຽວຊິຕິດຕໍ່ເບິ່ງຊອກຫາຫຼາຍໆທາງໃຫ້ ເພື່ອພໍໄດ້ມີວຽກເຮັດງານທຳ. ໂດຍ. ພໍໄດ້ເງິນໄດ້ຄຳ ພໍໄດ້ມາຈຸນເຈືອໃນຄອບໃນຄົວ ຊື້ເຂົ້າຊື້ນ້ຳເນາະ. ໂດຍ. ຈັ່ງໃດກໍສູ້ໆໄປກ່ອນເດີ ຮອບນີ້ເດີ. ໂດຍ. ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ບໍ່ບຸນຢູ່ບໍ່ເດ້ ບັດນີ້ວ່າຊິເອົາເຂົ້າຕົ້ມຂະໜົມມາຕ້ອນເພິ່ນຢູ່ເນາະ. ດຽວຖ້າເພິ່ນມາກ່ອນເດີ. ໂດຍ. ບໍ່ບຸນລາວອອກໄປໂດດຄລິບ ພີ່ນ້ອງເອີຍ ຢູ່ພຸ້ນແຫຼະ. ໄປຫາກິນເຂົ້າກິນນ້ຳ ດຽວມັນຊິເປັນລົມເປັນແລ້ງເດ້ເນາະ. ໂດຍ. ຢ່າສູ່ໄຫ້ເດ້ເດີ. ໂດຍ. ສູ້ໆເດີນ້ອງເດີ. ໂດຍ. ເອົາມາຂໍໄມ້ອ້າຍນີ້. ໄອ້ ຊ່າງເປັນແທ້ໆ ພີ່ນ້ອງເອີຍ. ໄປ ສຳບາຍດີພີ່ນ້ອງເດີຫຼານເດີ. ສຳບາຍດີ. ໂດຍ. ເອົາ ພີ່ນ້ອງເອີຍ ທາງບໍ່ຕູນກໍໄດ້ຍິນທາງຕູ້ແມ່ລາວເວົ້າເມື່ອກີ້ໂດດ ໂອ້ຍ ເປັນຕາຕົກໃຈແທ້ໆ. ຢ່າໄປເວົ້າເດ້ແນວນັ້ນເດີ. ສູ້ນີ້ແຫຼະເຮີ້ຍ ເວົ້າ ເປັນກຳລັງແຮງໃຈໃຫ້ເດີ. ໄປກິນເຂົ້າກິນນ້ຳຊະເດີບັດນີ້ເດີ. ສຳບາຍດີ ສຳບາຍດີ. ໂອ້ຍ ເນາະ ພີ່ນ້ອງເອີຍ ສຸກບໍ່ຫຳ? ສຸກຢູ່ບໍ່? ເອົາ ຫຸ້ຍ ໄປຊ່າງ ຂຶ້ນໄປຊ່າງສູງແທ້ອັນນັ້ນ. ຕົກໄດ້ ຢຽບງ່າສ່ຳແຂນນີ້. ອັນນີ້ນະ ປາດ ຕົກລົງຫັ້ນພໍແຮງໄດ້ນະ. ໃສ ສຸກຢູ່ບໍ່? ຍັງຢູ່. ເອົ້າ ຂຶ້ນໄປຍັງຊັ້ນ? ລົງໄດ້ແມ່ ຕົກໄດ້ນັ້ນ. ທາງບໍ່ຕູນເຂົ້າໄປຫາເພິ່ນກໍ ໂອ້ຍ ຮອບນີ້ກໍໄດ້ ມີຢູ່ວ່າຊັ້ນ ຢູ່ວຽງຈັນ. ທີ່ວ່າຕິດຕໍ່ມາຢາກໄດ້ນ້ອງເພິ່ນໄປເປັນແມ່ບ້ານວ່າຊັ້ນ ແຕ່ວ່າທາງຜູ້ເປັນແມ່ກະດ້ວຍຄວາມເປັນຫ່ວງເປັນໃຍເນາະ ບໍ່ຢາກໃຫ້ລູກໄປໄກຫຼາຍວ່າຊັ້ນ ຖ້າວ່າຢູ່ແຖວສະຫວັນນະເຂດເຮົານີ້ ທາງແມ່ນະໃຫ້ໄປຢູ່ວ່າຊັ້ນເນາະ ແຕ່ທາງສາວເພັດເພິ່ນນັ້ນຢາກທາງໃດກໍໄດ້ວ່າຊັ້ນ ທາງໃດກໍໄປ ຂໍແຕ່ວ່າໃຫ້ມີວຽກເຮັດງານທຳ ຂໍໃຫ້ໄດ້ເງິນໄດ້ຄຳມາແລ້ວຈຸນເຈືອໃນຄອບໃນຄົວ ຊື້ເຂົ້າຊື້ນ້ຳ ເກືອພິກປິງນົວ ດູແລແມ່ວ່າຊັ້ນເນາະ. ເອົາ ສຸດແຕ່ຢາກເຮັດ ສຸດແຕ່ຢາກຫາ ແຕ່ວ່າມັນບໍ່ມີພີ່ນ້ອງເອີຍ ອັນນີ້ກໍບໍ່ຕິເພິ່ນເນາະ. ເອົາ ກໍທ້າຍໆຄລິບ ທາງບ່າວຕູນກໍຝາກເດີພີ່ນ້ອງເດີ ຜູ້ໃດຕ້ອງການເນາະ ຢາກໄດ້ພະນັກງານໄປເປັນເດັກເສີບບໍ່ ເປັນແມ່ບ້ານບໍ່ ຫຼືຮ້ານຂາຍຂອງຊຳບໍ່ ສາມາດຕິດຕໍ່ມາທາງບ່າວຕູນໄດ້ພີ່ນ້ອງເອີຍ. ດຽວທາງບ່າວຕູນຊິເປັນສະພານບຸນໃຫ້ ດຽວຖາມເບິ່ງໃຫ້ອີກເທື່ອໜຶ່ງ ແລ້ວກໍຈັ່ງຄ່ອຍລົມກັນເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທາງບ່າວຕູນກໍໄດ້ ບໍ່ມີຫຍັງຕອບບຸນແທນຄຸນ ກໍມີແຕ່ຄຳອວຍພອນອວຍໄຊນີ້ແຫຼະ ສົ່ງເຖິງຫາພໍ່ແມ່ພີ່ນ້ອງ FC ທີ່ຮັກແພງ ແລະ ຕິດຕາມບ່າວຕູນໂດຍຕະຫຼອດມາເນາະ. ທາງບ່າວຕູນກະຊິໄດ້ເດີນທາງກັບແລ້ວລະ ມື້ນີ້ພີ່ນ້ອງກະ ໂອ້ ບໍ່ໄຫວນຳຂໍ້ເທົ້າ ຫຼືວ່າຂໍ້ແຂ້ງບ່າວຕູນແລ້ວພີ່ນ້ອງເອີຍ ຊິລົງໄປເບິ່ງອີກຮອບໜຶ່ງກ່ອນ. ກິນຢາມັນກໍບໍ່ເຊົາ ຍ່າງລຸບໍ່ ຫຼືວ່າຈັ່ງໃດເນາະ ປວດ ຢ້ານໄດ້ລົງໄປຮອບນີ້ ຢ້ານບ່າວຕູນໄດ້ດູດນ້ຳອອກຈາກຂໍ້ຢູ່ພີ່ນ້ອງເອີຍ ບໍ່ໄຫວລະເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີພີ່ນ້ອງເດີ ໄປ.